ສະບາຍເລີ ສະດີ ອີອອເດີເດກາຍດາເຊິນບັນດາເຜົ່າ. ມື້ນີ້ເນາະ ພວກເຮົາມາທີ່ສວນບັນດາເຜົ່າ ສວນພຶກສາຂອງທ່ານພູວົງ ພະມີສິດນັ້ນເອງ. ແລະຕອນນີ້ເນາະ ເຮົາກໍຢູ່ທາງດ້ານໜ້າຂອງເຮືອນຂອງຊົນເຜົ່າກຶມມຸແມ່ນບໍ່? ອັນນີ້ອີຕາໜ້າການເມື່ອກ່ອນກຶມມຸດີຍັງ. ດຽວຈະໃຫ້ທຸກຄົນໄປເບິ່ງທາງດ້ານໃນພ້ອມໆກັບພວກເຮົາກັນເລີຍ. ຈອດຈຸມກົ້ນຢາກພຸດແຍງຕະກລວງກາງ. 10 ຫຍັງບັດນີ້ 20 14. ລະກີໂຕລັດຕະນາກາງແລ້ວ ອີອອເດີຈິເວັດແຍງຕະຍົງເລົາກະອາເມີເນ. 15 15. 15 ໂລ ໂລ ໂລ. ລະກີອີກະໂຣຕາປະລົງກາງແລ້ວ ຈະມີແຍງຕາປະລົງລະນະອາເມີປະດັບເນ. ມີຫຼາຍອັນ. ຍາກີມາມີດ ຍາກີມາເນາະເຮັດລະລອຍເປັນຈ້ອງອັນປາມກະເນ ແລະຍາກີມາຕະເນີຍເລີຍເງາະ ກຸດຍັງຕະປລອງ. ໄປເບິ່ງທາງດ້ານໃນກັນເລີຍ. ແລ້ວຍາກີກໍມາກະດອງ ນີ້ ກະດອງ ກະດອງຫູດ ອັດສະລີກາກຸມຸອີ ຫຼັກໆກໍຄື ຍາກີປະເທດເຮົາມາສະວະ ສະວະເຊເວນ ຈຸມເບຣາະ ເວລາເຮົາຈະລຽນກາງ ເຮົາຈະໝົດມາສະວະເຮົາເຊເວນເຊ ເຮົາຈະຍົກ ສ່ວນວຽກຂອງອື່ນໆ ເວລາເກັບກ່ຽວເງາະ ເກັບກ່ຽວມັນ ກໍຕ້ອງອັດສະລີຣາເປີດຕະກາງ ຍາກີມາກິນຣຸ ຍາກີມາກິນເຢີ ຍາກີນະ ຍາກີມາກິນເຢີ ເຢີກາງ ຍາມເຢີມາຍົງອີນອຍຕາເຂດນອກ ມະໂນປະອາໂຮງສີ ໂນຮິກເງາະ ແລ້ວເນາະຈະໄດ້ຍາກີນະຈະເຢີກາງ ມາໃນເດຍາມາເຊື່ອມ ຍາກີມາປົງ ມາປົງເຊື່ອມຣິ ເວລາມາຍົງອີຍາມ ຕັ້ງແຕ່ຍາມເນຣຶກຸນລະກາ ນະເຮົາກັນເບືອນອາເຊື່ອງບໍ່ເບືອນ ປ່ວຍເບືອນເມືອນະຈະໄດ້ປົງພຣຸຈະກີໜຶ່ງເຮົາ ປີກີນະເບືອນທັນມື້ໂຕຊິນະ ກີມາເຊື່ອມຣິ. ນີ້ເນາະທຸກຄົນ ກໍຈະມີຫຼາຍຢ່າງ ແລ້ວກໍຈະມີ ຄືແຕ່ກ່ອນບໍ່ມີໂຮງສີເຂົ້າເນາະ ອັນນີ້ກໍຈະເຊິ່ງເອົານັ້ນເອງທຸກຄົນເນາະ. ຊົນເຜົ່າກຸມຸເຮົາຈະໃຊ້ແບບນີ້ ແລ້ວກໍມີສາລີເປັນອາຫານຈັ່ງຊີ້ເນາະ ແລ້ວກໍມີໂຕນີ້ໄປໃຫ້ໄປສວນ. ຢາກກິນມາຍັງຢາກຮອດເງາະ ທຸກຄົນ. ແລະນີ້ກໍແມ່ນເຮົາໄດ້ພາເລາະເຮືອນຊົນເຜົ່າກຶມມຸໃນມື້ນີ້ເນາະ. ຂອບໃຈທຸກຄົນຫຼາຍໆ. ມື້ນີ້ເນາະ ຂ້າພະເຈົ້າ ມຸກດາ ສິລິໄຊ MKL 06 ເດີທຸກຄົນ ແລ້ວກະ ແນກ MKL 13. ຝາກເປັນກຳລັງໃຈ ແລ້ວກະຝາກຮ່ວມຊົມຮ່ວມເຊຍໃຫ້ກັບພວກເຮົາແດ່ເດີ. ຂອບໃຈຫຼາຍໆ.